ສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ ພ້ອມດ້ວຍອຳນາດການປົກຄອງແຂວງຫຼວງພະບາງ ເຂົ້າວາງກະຕ່າດອກໄມ້ຕໍ່ໜ້າຮູບປັ້ນຫຼໍ່ຂອງປະທານສຸພານຸວົງ ເນື່ອງໃນໂອກາດວັນເກີດຄົບຮອບ 117 ປີ ກໍຄືວັນທີ 13 ກໍລະກົດ ປີ 1909 ຫາ 13 ກໍລະກົດ 2026. ໃນຕອນເຊົ້າວັນທີ 13 ກໍລະກົດ 2026 ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ ພ້ອມດ້ວຍການນຳຈາກສູນກາງ ແລະ ແຂວງຫຼວງພະບາງ ໄດ້ເຂົ້າວາງກະຕ່າດອກໄມ້ຕໍ່ໜ້າຮູບປັ້ນຫຼໍ່ປະທານສຸພານຸວົງ ເນື່ອງໃນໂອກາດວັນເກີດຄົບຮອບ 117 ປີ 13 ກໍລະກົດ 1909 ເຖິງ 13 ກໍລະກົດ 2026 ເພື່ອສະແດງຄວາມເປັນການລະນຶກເຖິງຄຸນງາມຄວາມດີ ແລະ ຜົນງານອັນຍິ່ງໃຫຍ່ຂອງປະທານສຸພານຸວົງ ທີ່ໄດ້ອຸທິດຕະຫຼອດຊີວິດເພື່ອປະເທດຊາດ, ເພື່ອການປະຕິວັດຢ່າງຍືນຍົງຄົງຕົວຕະຫຼອດມາ. ປະທານສຸພານຸວົງແມ່ນໜຶ່ງໃນບັນດາຜູ້ນຳພັກລັດເຮົາທີ່ໄດ້ສ້າງຜົນງານອັນລ້ຳຄ່າ, ມີຄຸນງາມຄວາມດີຢ່າງຫຼວງຫຼາຍ, ປະກອບສ່ວນເຂົ້າໃນການນຳພາລວມໝູ່ຂອງພັກ ແນວລາວຮັກຊາດ ເພື່ອໄຊຊະນະຂອງພາລະກິດຕໍ່ສູ້ປົດປ່ອຍຊາດໃນເມື່ອກ່ອນ, ກໍຄືພາລະກິດຂອງການປົກປັກຮັກສາລະບອບໃໝ່ ເພື່ອຄວາມຢູ່ດີກິນດີຂອງປະຊາຊົນລາວບັນດາເຜົ່າ. ປະທານສຸພານຸວົງແມ່ນປັນຍາຊົນຜູ້ຍິ່ງໃຫຍ່, ເປັນເຊື້ອເຈົ້າຜູ້ໜຶ່ງທີ່ມີນ້ຳໃຈຮັກຊາດອັນດູດດື່ມ, ຈິດໃຈຕໍ່ສູ້ທີ່ອົງອາດກ້າແກ່ນ ແລະ ນ້ຳໃຈເສຍສະຫຼະອັນສູງສົ່ງເພື່ອຊາດ, ເພື່ອປະຊາຊົນ. ເມື່ອຫວນຄືນຊີວິດຕອນເຍົາໄວຂອງປະທານສຸພານຸວົງ, ເຊິ່ງເພິ່ນໄດ້ກຳເນີດໃນຄອບຄົວທີ່ເປັນເຊື້ອເຈົ້າລາຊະວົງ, ເປັນໂອລົດຂອງເຈົ້າມະຫາອຸປະລາດ ບຸນຄົງ ແລະ ໝ່ອມຄຳອ້ວນ, ເກີດເມື່ອວັນທີ 13 ກໍລະກົດ 1909 ທີ່ແຂວງຫຼວງພະບາງ.